ສີ່ອັນພຸ້ນເດີເອີຍ. ເດ້ ນີ້ຄືປານນະ ນີ້ເດ້ ມັນທັງອ່ອນໄດ໋ໂຕນີ້ນະ. ທັກທາຍສະບາຍດີທຸກຄົນ ພົບພໍ້ກັບຊ່ອງຄອມມີລູກຊາວນາຄືເກົ່າ. ໂດຍ ເອື້ອຍບາງ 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 ເອື້ອຍບາງກໍບໍ່ໄດ້ຍິນ. ສະບາຍດີ. ທັກທາຍສະບາຍດີທຸກຄົນ. ກຳລັງຕຽມຊິແຈກບາດນີ້. ໂດຍ ໂດຍ ຕອນນີ້ທີມງານໂຮງທານ ເອື້ອຍອຳພາວັນ ສຸວັນ ແລະ ອ້າຍວັນນະຄານ ສຸວັນ ພ້ອມດ້ວຍທີມງານຂອງເອື້ອຍອ້າຍຈາກ USA ເນາະ ກຳລັງກະກຽມປາດໝາກໂມ ຊິເປີດໂຮງທານເນາະທຸກຄົນ. ບາດນີ້ສຳລັບໂຮງທານຂອງທີມງານເອື້ອຍກັບອ້າຍເພິ່ນກໍມີລູກຊີ້ນ 20 ໂລເດ້ເນາະ ໝາກໂມ 50 ໜ່ວຍ ລູກຊີ້ນນັ້ນນະ ລູກຊີ້ນ 20 ໂລ ໝາກໂມ 50 ໜ່ວຍ ດີໂດ 10 ແກັດ. ໃສລະເອື້ອຍ ເອື້ອຍສະບາຍດີລະບໍ? ມື້ນີ້ແມ່ໃຫຍ່ຂຽວກໍມາຕັ້ງໂຮງທານບໍ? ມີໂຮງທານແມ່ໃຫຍ່ຂຽວມານຳເດ້ເນາະ. ໂອ້ ແມ່ໃຫຍ່ຂຽວນະ ໂຮງທານກະແລັມ 300 ໄມ້ເນາະທຸກຄົນ. ແພ້ໃຜໃສ? ແພ້ເສັ້ນໝາກໂມເລີຍ ໃຫ້. ເລີ່ມອັນນັ້ນເລີຍເນາະ ໝາກໂມນີ້ບໍ່ເອື້ອຍ? ເປີດແລ້ວເດີ ໂຮງທານເຮົາ. ໃຈເຢັນໆເດີ ໃຈເຢັນໆ. ໂດຍ ໂດຍ ຮອບທຳອິດແຈກໝາກໂມ ແຈກໝາກໂມແລ້ວ ແລ້ວຈັ່ງແຈກຫຍັງເອື້ອຍບາດນີ້? ແຈກໄປເທື່ອລະຢ່າງ ມັນຈັ່ງບໍ່ສັບສົນກັນ. ເອົາໄດ້ເລີຍ ເອົາໄດ້ເລີຍ. ເອົາ ປັນກັນລູກ ປັນກັນ. ຖ້າອີກຈັກໜ້ອຍ ຖ້າອີກຈັກໜ້ອຍ. ມາອີກແລ້ວ ມາອີກແລ້ວ. ເອົາແມ່ລູກ. ໂອ້ຍ ໂຮງທານໝາກໂມວານນີ້ ໄດ້ຂາຍດີຂະໜາດ ບັນຍາກາດຄຶກຄື້ນຄັກ. ມາ ມາ ໂອ້ຍ. ແມ່ນ ອັນນີ້ຂະບວນຟ້ອນນ້ອງນ້ອຍນັກຮຽນເນາະ ຈັກໜ້ອຍເພິ່ນກໍຊິໄດ້ທຳການສະແດງແຫຼະ ອຸ່ນທ້ອງໃຫ້ເພິ່ນກ່ອນ. ເອົາໂລດລູກ ຜູ້ລະຊີກ ຜູ້ລະຊີກ. ແມ່ ຜູ້ໃຫຍ່ກໍກິນໄດ້ແມ່ເອີຍ ບໍ່ໄດ້ຈຳກັດ. ຜູ້ນ້ອຍ ຜູ້ໜຸ່ມ ຜູ້ເຖົ້າ ຜູ້ບ່າວ ຜູ້ສາວ ກິນໄດ້ເດີ. ເພິ່ນວ່າເພິ່ນບໍ່ແມ່ນນັກຮຽນ ເພິ່ນບໍ່ກ້າເອົາ ເອົາໂລດ. ກາຟິວ ຟິວ ເອົາບໍ່ໝາກໂມລູກ ມານະແມ່ ເອົາໝາກໂມ. ໂອ້ ຍິງແຕກຢູ່ ບໍ່ເລີ່ມ ບໍ່ເລີ່ມ ເພື່ອນຖ່າຍຄລິບກໍໄດ້. ເລກເຂົ້າມາ ເຮີ້ຍ ເອົານະແມ່ເອີຍ. ທະຍອຍມາ ທະຍອຍມາ ຮອບນີ້ແຈກໝາກໂມ ຮອບນີ້ຮອບແລກ. ເບິ່ງ ປ້າຍຊິສັບຕາແລ້ວນີ້. ອັນນີ້ເປັນໂຮງທານຂອງອັນພໍ່ອອກ ວັນນະຄານ ສຸວານ ແມ່ອອກ ອຳພາວັນ ສຸວານ ແມ່ອອກ ຄຳຕາ ຊາຕີ ເລເຊເລີ ແລະກະພໍ່ອອກ ບຸນມີ ປ້າບຸນຮຽງ ບຸນຕາ ແມ່ອອກ ເກສອນ ທຳມະວົງສາເນາະທຸກຄົນ. ຮອບແລກເປີດໝາກໂມເນາະ ເປີດແຈກໝາກໂມເດີ ໝາກໂມເດີ. ປ້າໂຕ ອີ່ມໜຳສຳລານກັນທົ່ວເຖິງມື້ນີ້ພີ່ນ້ອງເອີຍ. ແຈກດີໂດເນາະ ຮອບນີ້ເນາະ ແຈກດີໂດລະເດີ ດີໂດມາລະເດີ. ຜູ້ລະປອງເດີລູກ ຜູ້ລະປອງ ຜູ້ລະປອງ ຢ້ານບໍ່ຄູ່ກັນ. ເວລາເອົານະແມ່ດີໂດນີ້. ເອົາຄັບ ຈັບເອົາເອງເລີຍ ຈັບເອົາເອງເລີຍ. ຢາກໄດ້ດີໂດບໍ່? ບໍ່ເດ້. ໂອ້ ລຽນຄິວກັນເຂົ້າມາ ລຽນຄິວກັນເຂົ້າມາ. ຫຍັງ ດີໂດ 10 ແກັດຮອບນີ້ ໝາກໂມ 50 ໜ່ວຍ ດີໂດ 10 ແກັດ ລູກຊີ້ນ 20 ໂລເນາະ. ໂຮງທານອັນ ທີມງານອັນ ເອື້ອຍອຳພາວັນ ສຸວານ ແລ້ວກະອ້າຍວັນນະຄານ ສຸວານເນາະທຸກຄົນ. ເອົາລົງຊະໂຕນີ້ເນາະ. ເອື້ອຍ ເອື້ອຍ ເອົາໄວ້ເດີເອື້ອຍ. ເອົາໃຫ້ແມ່ສອນແດ່ ເອົາໃຫ້ແມ່ສອນແດ່. ໃຈເຢັນໆ. ບັນຍາກາດຄຶກຄື້ນຂະໜາດມື້ນີ້ພີ່ນ້ອງເອີຍ. ແລ້ວກະ ອັນ ນນະ. ມື້ນີ້ອາກາດກໍບໍ່ຮ້ອນອົບອ້າວປານໃດເນາະ ລົມເປັນບາງບາດ ແດດອອກເລັກນ້ອຍ ແລ້ວກໍຄຶ້ມເນາະ ບັນຍາກາດດີ. ໃສ່ ຈັບໃຫ້ນຳບໍ່ທັນລະ ລືມເອົາເອງລະບໍ່ທາງນັ້ນນະ. ແມ່ໃຈ ແມ່ໃຈ ເບິດແລ້ວ ເບິດແລ້ວ ດີໂດ 10 ແກັດ ເບິດແລ້ວ ເບິດແລ້ວ ເບິດແລ້ວ. ໂຕນີ້ຕໍ່ບໍ່ບາດນີ້? ໃຈເຢັນໆເດີ ໃຈເຢັນໆເດີ. ເອີຍ ອ້າຍ ແມ່ນ ລູກຊີ້ນ ລູກເຂົາສຳຂາ ສຳຂານີ້ ໃຫ້ເຈົ້າໜ້າທີ່ກ່ອນ ຊັ້ນໃຫ້ໂດນຈັບ. ເອົາໃຫ້ເຈົ້າໜ້າທີ່ແດ່. ຢ່າລືມເຈົ້າໜ້າທີ່ສອງນີ້. ລູກຊີ້ນເດີຕິ. ໃຫ້ເຈົ້າໜ້າທີ່ກ່ອນ. ເອົາມາໂລດ ຖ້າຊິກິນນີ້ມີໜຶ່ງ. ບໍ່ທັນລູກຫຼານຊ້ຳ ໃຈເຢັນໆ ໃຈເຢັນໆ. ເອື້ອຍຈັບແຍກຖາດອອກມາພີ້ນຳອັນໜຶ່ງຕິ. ນີ້ເອື້ອຍ ເອື້ອຍ ເອື້ອຍ ບໍ່ ຈັບ ມັນບໍ່ທັນ ມັນບໍ່ທັນ ເພື່ອຊິໃສ່ນ້ຳຈິ້ມ ເພື່ອຊິຈັບໃສ່ຈອກຫັ້ນນະ. ໜ້າທີ່ຜູ້ລົງຈັບ ແຕ່ລະຜູ້ເຈົ້າ ເອົ້າ ເຈົ້າຈັບເອົາເອງເລື່ອງນີ້. ຄຳຜູ້ດຽວເຮັດໃຫ້. ປາໂຕ ໂຮງທານເອື້ອຍນ້ຳທິບກັບອ້າຍລູນີ້ແໜ້ນໜາຂະໜາດເລີຍ ຈົນບໍ່ທັນເລີຍ ຈົນບໍ່ທັນ ຈົນບໍ່ທັນ. ໂອ້ຍ ແໜ້ນຄັກ ແໜ້ນຄັກ ແໜ້ນຄັກ. ຈົນບໍ່ທັນເລີຍ. ຂາຍດີແຮງ ລູກຊີ້ນນີ້ນະ ລໍຄິວຈົນບໍ່ທັນກັນ ເອື້ອມມືໄປບໍ່ເຖິງແລ້ວທາງນີ້. ມາພີ້ ມາພີ້ ໄປທາງໃດ? ເອົາ ມາພີ້ ມາພີ້ ບໍ່ໄດ້ຈັກເທື່ອ. ໄດ້ລະຖອຍອອກນຳເດີ ໄດ້ລະຖອຍອອກນຳເດີ. ບໍ່ໄດ້ຊ້ຳບໍ່? ເບິ່ງ. ແປັບດຽວບໍ່ທັນກັນລູກຊີ້ນນະ. ໃຫ້ລູກຫຼານດີໆເນາະ ເອົາມາແກງໃຫ້ເຈົ້າຊື່ໆ. ໂດຍ ໂດຍ ແປັບດຽວຍາຍນຳຈົນບໍ່ທັນ. ເອົາ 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 ກິນ ເບິ່ງຊື່ໆ ເປັນຕາມ່ວນແທ້. ບໍ່ທັນເຂົາຈັກເທື່ອບໍ? ເຂົ້າບໍ່ໄດ້ ຕອນແລກກໍຍັງວ່າ ເຂົ້າ ມາເດີ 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 ເຂົ້າບໍ່ໄດ້ ບໍ່ໄດ້ຈັກໄມ້ເລີຍບໍ? ເບິດລະເດີ ລູກຊີ້ນເບິດລະເດີ ເບິດແລ້ວ ເບິດແລ້ວ. ໃຜບໍ່ທັນລູກຊີ້ນ ເອົາໝາກໂມເດີ. ກິນຂອງຫວານ ກິນຂອງຫວານ. ອີຫຍັງລູກ? ຮະ? ໂອ້ ມາແລ້ວຈະຂີ່ລູກ ແມ່ຊິໄປເຝົ້າເຈົ້າຫຼິ້ນ. ເອົາ ໂອ້ ຫຼາຍເນາະ ເຮັດໂຮງທານເພິ່ນວ່າເນາະ ທີມງານເພິ່ນກະຫຼາຍ ພີ່ນ້ອງ ຂອບໃຈເດີ. ໂຮງທານເພິ່ນນີ້ກະມີໝາກໂມລູກຊີ້ນນີ້ເນາະ ນີ້ລູກ ບໍ່ແມ່ນເບິດແລ້ວບໍ່ນີ້ເນາະ? ເບິດແລ້ວ. ພໍ່ວັນນະຄານເນາະ ສຸວັນ ແລ້ວກໍແມ່ອອກ ອຳພະວັນ ສຸວັນເນາະ ຊິແມ່ນຈາກ USA ແລ້ວກໍແມ່ອອກ ຄຳຕາ ຊາຕີ ໄຊເລີດ ພໍ່ອອກ ບຸນມີ ປ້າບຸນວຽງ ບຸນຕາເນາະ ແລ້ວກໍແມ່ອອກ ເກສອນ ຄຳບຸນສາ ອັນນີ້ແມ່ນຈາກຢູ່ທາງ USA ແມ່ນເນາະ ຖືວ່າເປັນໂຮງທານໃຫ້ແກ່ລູກຫຼານພີ່ນ້ອງເຮົາທີ່ມາຕິດຕາມ. ສຳເລັດເສັດສິ້ນບໍ່? ຢ່າລືມເດີ ຈັກໜ້ອຍນີ້ກໍເຂົ້າໄປນຳກັນເດີ ພີ່ນ້ອງເຮົາ ໄມ້ໜີບເງິນໜີບ ທຳນີ້ໄດ້ຫຼືບໍ່ເນາະ? ທາງເຈົ້າພາບເຮົາມາຢາຍເດີ ໄມ້ໜີບເງິນເນາະ. ສຳລັບຄລິບວິດີໂອນີ້ ແມ່ຄອມກໍຊິປິດໄວ້ສ່ຳນີ້ກ່ອນເນາະ ສຳລັບການເປີດໂຮງທານຂອງເອື້ອຍນ້ຳທິບ ແລະກະອ້າຍລູ ແລະກະທີມງານຂອງເພິ່ນຈາກ USA ກະໄດ້ເບິດເນາະທຸກຄົນ ເບິດ ແລະກະທຳໜ້າທີ່ມື້ນີ້ສຳເລັດເສັດສິ້ນແລ້ວ. ຂອບບຸນຂອບຄຸນເອື້ອຍກັບອ້າຍເດີ ທີ່ໃຫ້ແມ່ຄອມໄດ້ມີໂອກາດຖ່າຍຄລິບວິດີໂອໃຫ້ເນາະ. ຂໍໃຫ້ເອື້ອຍອ້າຍຮັ່ງມີລ່ຳລວຍກວ່າເກົ່າເດີ. ເຮັດຂາຍປະກັນໄພກະໃຫ້ໄດ້ລູກຄ້າຫຼາຍໆເນາະ. ຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບ ຕຳຫຼວດສຸວັນຢູ່ຕ່າງແດນແດ່ເດີພີ່ນ້ອງ. ສຳລັບຄລິບນີ້ສະບາຍດີ. ເນາະ ຖືວ່າເປັນບຸນຄັ້ງນີ້ ກໍບຸນມີຢູ່ 26 ດອກເນາະ.